ຮົາຊິພາມາເບິ່ງເນາະ ໃນສາງເພິ່ນ ຫຼືວ່າໂກດັງເພິ່ນນີ້ ເພິ່ນໄວ້ຫຍັງແດ່ເນາະ. ຊ່ວງນີ້ໃນສາງເພິ່ນ ຫຼືວ່າໂກດັງເພິ່ນ ບໍ່ທັນມີຫຍັງພີ່ນ້ອງ ຍັງວ່າງຢູ່ ມີແຕ່ລົດຕັກສອງຄັນເນາະ. ເພິ່ນວ່າມັນເພິ່ນ30 ໂຕນເນາະ ເຮົາຊິມາເບິ່ງວ່າມັນໃນກອງນີ້ເທົ່າໃດກັນແທ້. ປະມານ12 ໂຕນພີ່ນ້ອງ ບໍ່ຮອດ30 ຕົວເລກເພິ່ນນັ້ນ30 ໂຕນ ແຕ່ມັນໃນກອງປະມານ12ເນາະ. ຊິພາໄປເບິ່ງແມ່ນກະສອບອີ່ຫຍັງທີ່ເພິ່ນຕັ້ງໄວ້. ນີ້ຄືສວນເພິ່ນ ລຳມັນເພິ່ນຈະແມ່ນປູກເນາະພີ່ນ້ອງເນາະ. ຊິພາໄປເບິ່ງກະສອບ ກະສອບມັນບໍ່ ຫຼືວ່າກະສອບອີ່ຫຍັງເນາະ. ຄືກະສອບເຂົ້າບໍ່ນີ້? ສອບຂີ້ແກບພີ່ນ້ອງ. ຊ່ວງນີ້ບໍ່ມີມັນພີ່ນ້ອງ.